ຖວຍາວເລີຍ ຍາວປະມານ 50-60 ແມັດໄດ້ ຖ້າບໍ່ກວ່າ. ທາງຫຼັງບ່າວອາທິດອີກຍັງມີຫຼາຍ. ລໍຖ້າຮັບຂອງບໍລິຈາກຈາກຜູ້ໃຫຍ່ໃຈບຸນ ວ່າເພິ່ນຊິໃຫ້ຫຍັງແດ່ ມາລຸ້ນກັນ. ມີເຂົ້າ ມີນ້ຳ ມີຫຍັງແດ່ເນາະ. ຈັນຈອມມໍເຂົ້າມາແລ້ວທຸກຄົນ ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດຄິວເຮົາແລ້ວ. ຕ່າງຄົນຕ່າງສ່ອງ ຂ້າງຫຼັງກໍເຕັມເລີຍ ຄົນເຕັມເລີຍ. ເພິ່ນເປັນເຈົ້າ ລາວເປັນເຈົ້າທີ່ວ່າເພິ່ນມາບອກຄັກໆ. ບາດນີ້ຫຼັງຈາກກັບມາແຕ່ຫ້ອງ ແມ່ບ້ານກໍໄປລຽນຄິວຄືກັນ ບ່າວອາທິດກໍລຽນຄິວ ເອົາຄົນລະແຖວເລີຍເດ້ ຄົນລະຖົງເລີຍ. ນີ້ ຂອງບໍລິຈາກ ແມ່ບ້ານຈັກໜ່ວຍ ຫ້າບໍ່? ໄຂ່ຫ້າໜ່ວຍ ມີນ້ຳປາ ນ້ຳມັນພືດ ປາປ໋ອງ ປ໋ອງປາ ມີມາມ່າສອງ ຍັງອີກ ລົດດີ. ອູ້ຍ ຫຍັງນີ້ ຢາສາມັນປະຈຳບ້ານ ຜົງຊູລົດ ແປ້ງນົວ ເຂົ້າ ໄຮດຽນ ໄຮໄລເຮົາ 2 ໂລ. ເອີ ກໍໂລເຄິ່ງບໍ່ຈັກເຮີ້ຍ ຫຼືວ່າ 2 ໂລ ຮອດບໍ່ສອງ ມັນກໍກຸ້ມຫຼາຍມື້ເຕີບແລ້ວເດ້ ສະບໍ່ມີເງິນຊື້ເຂົ້າ ໃນທີ່ສຸດກໍມີຄົນເອົາເຂົ້າມາໃຫ້. ອັນນີ້ຂອງບ່າວອາທິດບັດນີ້ ໄດ້ເທົ່າກັນຫັ້ນນະ ໄດ້ສ່ຳກັນ ແຕ່ວ່າມາລວມກັນເຮົາກໍໄດ້ຫຼາຍເຕີບເດ້ເຮີ້ຍ. ອີເດີ ມື້ນີ້ໂຊກດີນະ ກໍທີ່ເຮົາບໍ່ໄດ້ອອກງານຂ້າງນອກ ເຮົາຢູ່ໃນບໍລິສັດມື້ນີ້. ເອົາ ກຸ້ມເປັນຫຼາຍເຕີບເລີຍເນາະ. ນ້ຳປາທີ່ບັກຫຼາຍນີ້ ສ່ຳຊິກິນເຂົ້າອີກ. ອູ້ຍ ປະຢັດໄປໄດ້ຫຼາຍເຕີບພີ່ນ້ອງເອີຍ. ເອີຍ ເຂົ້າ ເອົາມາໃສ່ກັນຢູ່ ມາໃສ່ກັນຢູ່. ນີ້ ນີ້ ເຂົ້ານີ້ ຂອງບໍລິຈາກ. ຄືຊິແມ່ນເປັນເຂົ້າຈ້າວເນາະ ເປັນເຂົ້າຫຸງ ເຂົ້າເອົາຫຸງກິນ ນ້ຳໄດ້. ແກະກ່ອງແກັສນະ ແກັສເຮັດຫຍັງ? ເອົາມາເລີຍ. ນີ້ຫຍັງນີ້? ເກຢາ ຢາສາມັນປະຈຳບ້ານ. ເອີຍ ຂອງຂ້ອຍກໍມີ ຂອງບໍ່ງໍເຈົ້າເນາະ. ບໍ່ແກະ ແກະອັນດຽວ ແກະອັນດຽວບໍ່? ມີຫຍັງແດ່ ສາມັນປະຈຳບ້ານ? ມີຢາປາລາບໍ່ຈັກ? ຫຍັງນີ້ ຢາທາດນ້ຳແດງ. ເອົ້າ ດີຫຍັງ? ກະເພາະ ບັນເທົາອາການປວດທ້ອງຕໍ່ເນື່ອງ ເນື່ອງຈາກຈຸກສຽບ ທ້ອງອືດທ້ອງເຟີ້. ເຂົາເຈົ້າມັກ ຮັກສາແຜຕົວນີ້ ມັກເປັນກະເພາະ ເຂົາເຈົ້າກິນໄດ້ຫຼາຍ. ອັນນີ້ກິນຫຼາຍບໍ່ໄດ້ແລ້ວແຫຼະ ອັນນີ້ນະ ໜຶ່ງຊ້ອນໂຕະເທົ່ານັ້ນ. ໜຶ່ງຊ້ອນໂຕະ ອັນນີ້ຢາແກ້ແພ້. ອັນນີ້ເປັນຢາແກ້ແພ້ ໃຫ້ນອນຫຼັບຝັນດີ. ອັນນີ້ຢາຮັກສາແພ້. ເປັນຢາຮັກສາແພ້. ມີຄັດເຕີພ້ອມ. ຮະ? ອີຫຍັງເກາະ? ແນວຕິດບາດຫັ້ນເດ. ອີຫຍັງເກາະ? ເຂົາເຈົ້າເວົ້າໃໝ່ຢູ່ ຢ່າເວົ້າຫຍັງ. ຄັດເຕີ. ຢານີ້ມີພາຣາເຊຕາມອນ. ຢາພາຣານີ້ ພາຣາເຊຕາມອນກໍມີ. ຢາຫຍັງອີກ? ເກືອແຮ່. ເຮີ້ຍ ອີໂນນີ້ ເກືອແຮ່. ເກືອແຮ່ບໍ່? ໂອ້ ອອລາ ອອລາລິ ອອລາໂຊນນີ້ແຫຼະ ປະມານນັ້ນ. ອັນນີ້ໄວ້ ຊັບບາດແຜ ລ້າງບາດແຜ ເອົາໄວ້ ແບບວ່າເຮົາອອກຈາກຈັງຫວັດຫັ້ນນະ. ດີເບິດນະ ເພິ່ນໃຫ້ມາ. ໂອ້ຍ ປາກະປ໋ອງກໍສີ່ຟອງ ໄຂ່ກໍ 10 ໜ່ວຍ 10 ຟອງ ມີອີກສີ່ຫໍ່ ແປ້ງນົວສອງ ລົດດີສອງ ລົດດີເຮົາກໍເບິດພໍດີເລີຍ. ມີແຕ່ແນວໝໍເຈາະພີ່ນ້ອງເອີຍ. ອັນນີ້ເກັບໄວ້ກ່ອນ ນ້ຳປາ. ໝານອີ່ຫຼີ ມື້ນີ້ໝານອີ່ຫຼີ. ບຸກຄົນທີ່ທ່ານທີ່ເພິ່ນບໍລິຈາກມານີ້ ເພິ່ນເປັນລູກສິດລູກຫາຂອງຫຍັງເກາະ ພະພິຄະເນດ. ພະພິຄະເນດ ເພິ່ນກາບໄຫວ້ບູຊາ ເວົ້າແບບຈັ່ງໜຶ່ງວ່າຄອບຄູວ່າຊັ້ນຊະ ເພິ່ນເລີຍຈັດງານນີ້ຂຶ້ນມາ. ໃນໃສນະ? ທັງແຈກແນວຢູ່ແນວກິນ. ກ່ອງອັນໃສ່ເມື່ອກີ້ນີ້. ຂ້ອຍບໍ່ຮູ້ເດ້ ມັນຢູ່ເທິງ. ນີ້ເນາະ. ນັ້ນແຫຼະ ກໍເລີຍໄດ້ໂອກາດບໍລິຈາກ. 19 ຫຼື 18. ຂອບບຸນຂອບຄຸນຫຼາຍໆເນາະ ທ່ານຜູ້ໃຫຍ່ໃຈດີ ຖ້າເພິ່ນເບິ່ງກໍໄດ້. ເອົ້າ ເພິ່ນບໍ່ໄດ້ເບິ່ງກໍຂອບຄຸນຫຼາຍໆ ຢູ່ດີມີແຮງ ສຸຂະພາບແຂງແຮງເດີ ໂຊກໝານ ໂຊກໝານ. ລ່ຳລວຍ. ລ່ຳລວຍຂຶ້ນເລື້ອຍໆ. ລວຍແຫຼະລວຍອີກ. ເຮົານີ້ກໍຊິຄ່ອຍລວຍນຳຫຼັງ. ເອົາ ເກັບມ້ຽນໃນບ້ານ ອັນໄວ້ນີ້ ກະປ໋ອງປານີ້. ໄວ້ນີ້ແຫຼະ ເອົາໄວ້ເຮັດກິນຢູ່ນີ້. ກະປ໋ອງປາເອົາໄວ້ໃນຊັ້ນບໍ່? ເອົາໄວ້ນີ້ນີ້. ເອົາໄວ້ລຸ່ມບໍ່? ເອົາໄວ້ລຸ່ມ ເອົາໄວ້ລຸ່ມ. ໂອ້ ມື້ນີ້ພວກເຮົາສອງຄົນເຝົ້າບໍລິສັດນະ ກໍມື້ນີ້ກໍເລີຍວ່າບໍ່ໄດ້ໄປໃສ ພໍດີຖືກຈັງຫວະເພິ່ນມາແຈກຂອງພໍດີມື້ນີ້ ທຸກມື້ກໍບໍ່ໄດ້ແຈກດອກ ກໍແຈກມື້ນີ້ແຫຼະ ມື້ດຽວນີ້ແຫຼະ. ເປັນແນວກິນພ້ອມ. ແນວກິນກໍກິນຈົນເຕັມເປ້ເລີຍ ສ່ວນໜຶ້ງປາໃນໝໍ້ນີ້ ໄວ້ກິນມື້ແລງ ກໍຈັກວ່າຊິບູດບໍ່ຈັກເນາະ ບໍ່ວ່າຕິ. ແປ້ງນົວເພິ່ນກໍຊື້ໃຫ້ ແປ້ງນົວ ດູດີ ໄຂ່ ຢານີ້ບໍ່ໄດ້ເອົາໄວ້ ເກັບອອກມາ ຢາແກ້ແພ້. ເອົ້າ ຈັ່ງໃດກໍຊິເກັບເຄື່ອງເກັບຂອງ ແລ້ວກໍຊິໄປຫາເຮັດງານຄືເກົ່າ ພີ່ນ້ອງເອີຍ ໄປພຸ້ນແຫຼະ ໄປເຝົ້າບໍລິສັດຄືເກົ່າ ເຮົາມີຫຍັງໃຫ້ເຮັດ ເຮັດໄປກອກໆແກກໆ ແຖວໆນັ້ນແຫຼະເນາະ ກໍຖືວ່າເປັນງານບໍ່ໜັກປານໃດ ຖ້າວ່າເຝົ້າບໍລິສັດ. ເຝົ້າສະຕຣໍບິກ ຄືບ່ອນເກັບຂອງ ຖ້າບໍ່ແມ່ນບໍລິສັດ. ບໍລິສັດຫັ້ນແຫຼະ ບ່ອນເກັບຂອງຫັ້ນແຫຼະ ເປັນພາກສ່ວນໜຶ່ງຂອງບໍລິສັດ ຖືວ່າງານບໍ່ໜັກນະ ຖ້າວ່າເຮົາໄດ້ອອກນອກກໍງານໜັກ ແຕ່ນຳເຮົານັ່ງລົດນີ້ໜັກສົມຄວນ ເຮັດວຽກກໍໜັກຢູ່ ແຕ່ບໍ່ປານໃດ. ບ້ານໄປເກັບນະ ຄົນເຂົ້າຕໍ່ຄິວເລີຍເນາະ ບັກຫຼາຍໆຮ້ອຍຄົນ ຄົນເຂົ້າໄປຫັ້ນ ພີ່ນ້ອງເອີຍ ຫຼາຍອີ່ຫຼີ ຈັກມາແຕ່ໃສ ໂທເອົາກັນແຕ່ພຸ້ນແຕ່ພຸ້ນ ເອົາ ແລ້ວບໍ່ມີເວລາມານີ້ກໍໂພຍອຸກຢາກອັ່ງພຸ້ນແຫຼະ. ໂອກາດແບບນີ້ໄມ່ໄດ້ມີບ່ອຍໆ ນະ ໂອກາດແບບນີ້ໄມ່ໄດ້ມີບ່ອຍໆ ແມ່ນບໍ່? ເອົ້າ ບາດນີ້ກໍສ່ຳນີ້ກ່ອນທຸກຄົນເອີຍ ຂໍຂອບອົກຂອບໃຈທີ່ທ່ານຕິດຕາມຮັບຊົມມາແຕ່ຕົ້ນຈົນຈົບ. ເອົາ ມາພໍ້ກັນໃໝ່ວິດີໂອຕໍ່ໄປເນາະ ສຳລັບວິດີໂອນີ້ ບ່າວທິດຂໍກ່າວຄຳວ່າ ສະບາຍດີ. ເອົາ ຖົງຢາງນີ້ກໍມີປະໂຫຍດຄືກັນ ເອົາໄວ້ ນີ້ ລືມບອກ FC ທີ່ເພິ່ນໝາຍໄວ້ ຖ້າເຮົາຊິຫຼົບໄປເອົາອີກຮອບສອງແມ່ນບໍ່ໄດ້ ສີຕິດມືເຮົາ. ແລ້ວເຮົາກໍບໍ່ຄິດຈະເຮັດໃຫ້ມັນຢູ່ແລ້ວ ແລ້ວເຮົາກໍຄິດກໍຍັງເຮັດຢູ່ ກໍແຕ່ເຮັດບໍ່ໄດ້. ເງິນເພິ່ນກໍແຈກໄດ໋ ລືມບອກພີ່ນ້ອງເອີຍ ເງິນແຈກໄດ໋ 20 ບາດນີ້ 20 ບາດ ເລືອດແດງເອົາເລີຍໃນນີ້ ກໍໄດ້ນີ້ມືນີ້ ສີນີ້ບໍ່ຖືກເງິນນີ້ ຊິເອົານ້ຳຄຸກໆອອກ ຈັກຊິອອກໄດ້ຫຼືບໍ່ເນາະ. ອອກຢູ່ນີ້ ເຮັດແນວໃດໄປຈັບອັນນີ້ ຈັບເລີຍ ລົງຈັບເລີຍ ຄັນແນວມືໜຶ່ງຈັບກ້ອງນີ້. ບໍ່ເປັນຫຍັງ ເງິນໝານ ເລກເຮັງນີ້ພີ່ນ້ອງນີ້ ເບິ່ງເລກນີ້ 97. ງວດນີ້.